ຢ່າງໜ້ອຍໃຫ້ຈົບ ມ.4 ຈະໄປກໍເລີຍຈະໄປ ເຂົາຈະເຮັດໃຫ້ໄດ້ເນາະ. ຂະໜາດ ປ.5 ລົງຍັງບໍ່ທັນໄປຊ່ວຍວຽກ ຕ້ອງໃຫ້ເຂົາຮຽນຕາມເກນອາຍຸ. ສ່ຳເຮົາແລ້ວແມ່ນຊິປະເຮີລູກ ເຮົາຈ້າສ່ຳນີ້ໃຫ້ລູກມັນລັກກວ່າເຮົາເນາະ. ຂອບໃຈນຳມາຍັງ FC ທີ່ວ່າມີນ້ຳຈິດນ້ຳໃຈ ທີ່ວ່າອຸປະຖຳໃຫ້ທາງອານາໂຮງຮຽນທາງບ້ານກາງຄຳ ຂອງພວກເຈົ້າ ຂໍຂອບໃຈ. ກິນບໍ່ລະໄຮ່ອັນນີ້? ຊັ້ນເມື່ອກີ້ນີ້ອາຈານແວ່ນກໍໄດ້ສະເໜີມາ ກໍໄດ້ເບິ່ງຄວາມເປັນຫ່ວງເປັນໃຍ ພໍ່ເຖົ້າກໍໄດ້ຢູ່ໃນທ້ອງຖິ່ນນີ້ກໍ 18 ປີ ເປັນຜູ້ນຳພາເນາະ ມາເຫັນສະພາບການເປັນມາຂອງໂຮງຮຽນເຮົານີ້ ກໍເຫັນວ່າເມື່ອກີ້ສາຍອ່ອນທອງ ເລຂາພັກບ້ານ ນາຍບ້ານເພິ່ນກໍໄດ້ລຸລ່ວງແລ້ວ ກໍໜ້າເປັນຫ່ວງເນາະ. ອັນທີໜຶ່ງເພິ່ນວ່າຢາກຊີ້ນຳ ເພິ່ນສະເໜີເປັນສອງຂໍ້ນະ. ອັນນີ້ກໍຢາກຊີ້ນຳຕື່ມໃຫ້ບັນດາຊຸມຊົນ ຜູ້ທີ່ມີລູກມີຫຼານທັງໝົດ. ອັນທີໜຶ່ງກໍແມ່ນໃຫ້ລະດົມສຸດຂີດ ລູກຫຼານຂອງເຂົາເຂົ້າໂຮງຮຽນໝົດ. ມັນຍັງບໍ່ແມ່ນອາຍຸຈະໄປເຮັດໄຮ່ເຮັດສວນ ໃຜຈະໄປທາງໃດກໍໃຫ້ແບ່ງເວລາໃຫ້ພາກນຳພີ່ນຳນ້ອງ ຕ້ອງຢູ່ຮຽນ ຢ່າງໜ້ອຍໃຫ້ຈົບ ມ.4 5 6 7 ບໍ່ຮຽນກໍຈຳເປັນແລ້ວ ບາດນັ້ນນະ ວ່າແນວນີ້ຊະເນາະ. ເຮົາບໍ່ຢາກໄປ ບໍ່ຢາກເຮັດ ແຕ່ວ່າລັດຖະບານເພິ່ນກຳນົດໄວ້ ເຂົ້າໃຈແນວນັ້ນ. ດາບຢູ່ເໜືອ ເຂົ້າຢູ່ເຕີ ເຮົາເປັນປະຊາຊົນຕ້ອງໄດ້ປະຕິບັດ ຕ້ອງສົ່ງເສີມລູກຮຽນ ຢ່າງໜ້ອຍໃຫ້ຈົບ ມ.4 ຈະໄປກໍເລີຍຈະໄປ ເຂົາຈະເຮັດໃຫ້ໄດ້ເນາະ. ຂະໜາດ ປ.5 ລົງຍັງບໍ່ທັນໄປຊ່ວຍວຽກ ຕ້ອງໃຫ້ເຂົາຮຽນຕາມເກນອາຍຸ. ຂະໜາດຄົນເສຍອົງຄະເຂົາຢູ່ບ່ອນເຍີະ ເຂົາຍັງມີໂຮງຮຽນສະເພາະໃຫ້. ສ່ຳເຮົາແລ້ວແມ່ນຊິປະເຮີລູກ ເຮົາຈ້າສ່ຳນີ້ໃຫ້ລູກມັນລັກກວ່າເຮົາເນາະ. ອັນໜຶ່ງ ອັນສອງນີ້ກ່ຽວກັບເລື່ອງການທຳລາຍນະ ຂ້າພະເຈົ້າກໍໄປເຫັນ ການອະນາໄມສິ່ງແວດລ້ອມເຂດຮົ້ວ ເຮົາກໍບໍ່ມີເວລາ. ເຮົາຕ້ອງໄດ້ບອກລູກຫຼານຂອງໃຜຂອງມັນ ຕ້ອງໄດ້ປົກປັກຮັກສາມັນເນາະ. ໂຮງຮຽນເຮົາ ແສນຈະເຮີຈະຫາຍຂອງເຮົາ ຕ້ອງໃຫ້ມັນຢູ່ຈົບຢູ່ງາມ. ໂຄງການສະເຫວີຍເລີກກໍແມ່ນໃຫ້ມັນຢູ່ຄືເກົ່າ. ໃຫ້ແຕ່ລະຄອບຄົວບອກສອນລູກຕົນເອງ. ແລ້ວອັນໜຶ່ງກໍຕ້ອງໄດ້ພ້ອມດຽວຕິດຕາມ ແມ່ນຂອງລວມ ຊັ້ນຊິແມ່ນໂຕອັນໜຶ່ງກໍໄດ້. ອັນທີ ຄັ້ງທີສອງນີ້ ຂ້າພະເຈົ້າກໍກຳລັງໂຄສະນານີ້ ແລ້ວກໍໄດ້ເຫັນເນາະ ມີກະດານ ແລ້ວກໍຊິມີເງິນຈຳນວນເທົ່າໃດເນາະ? ຈຳນວນ 100 ໂດລາ ເພິ່ນຈະໄປປະກອບສ່ວນເພື່ອເຮົາ. ອັນນີ້ກໍແມ່ນໂດຍນ້ຳຈິດນ້ຳໃຈເຫື່ອແຮງຂອງອາຈານປອມເນາະ ໄດ້ໂຄສະນາມາທາງ FC ລະດົມທຶນຕ່າງໆເນາະ. ປີກາຍປີກ່ອນ ຂ້າພະເຈົ້າກໍເປັນຄະນະປະທານພິທີໂຮງຮຽນພຽງໂຂງ ກໍໄດ້ເຫັນເພິ່ນມອບອຸປະກອນຫຼາຍຢ່າງເນາະ ຢູ່ໃນໂຮງຮຽນພຽງໂຂງ ແລ້ວກໍເປັນໜ້າຊື່ນຊົມວ່າຊະ. ໃນນາມຂ້າພະເຈົ້າກໍເຄີຍເປັນຜູ້ນຳພາແຖວນີ້ເນາະ ເປັນອະດີດການນຳຢູ່ແຖວນີ້ ກະດີມົກດີໃຈຫຼາຍໆ. ມາຮອດປີນີ້ ທາງອາຈານປ້ອມ ພ້ອມດ້ວຍຄອບຄົວເນາະ ກໍໄດ້ລະດົມທຶນ FC ກໍໄດ້ຫຼາຍຈຳນວນ ຫຼາຍເຕີບວ່າຊັ້ນຊະ ນັບແຕ່ປຶ້ມ ສໍ ສໍຕ່າງໆ ຈົນມາຮອດອັນໂຕະຕັ່ງກະດານນີ້ ເພື່ອອັນນັ້ນກໍແມ່ນອັນສົ່ງເສີມໃຫ້ພວກເຮົາ. ໃນນາມຕາງໜ້າທາງພິທີ ກໍຖືໂອກາດນີ້ສະແດງຄວາມຂອບອົກຂອບໃຈມາຍັງທາງອາຈານປ້ອມ ພ້ອມກັບຄອບຄົວ ພິເສດກໍແມ່ນມາທາງ FC ເນາະ ທີ່ໄດ້ໃຫ້ຄວາມຊ່ວຍເຫຼືອ ເຫັນຄວາມທຸກຄວາມຫຍຸ້ງຍາກຂອງໂຮງຮຽນບ້ານກາງຄຳ ບໍ່ລວມເນາະ ບໍ່ສະເພາະກໍແມ່ນມື້ນີ້ພັດມີທຶນແມ່ຍິງແດ່. ຖືໂອກາດນີ້ສະແດງຄວາມຂອບອົກຂອບໃຈມາຍັງທ່ານຕະຫຼອດຮອດຄອບຄົວ ແລະກະທາງ FC ພ້ອມເນາະ. ອວຍພອນໃຫ້ພວກທ່ານຈົ່ງມີສຸຂະພາບແຂງແຮງ ມີພະລານາໄມສົມບູນ ສຳເລັດໃນໜ້າທີ່ການງານ. ເພາະວ່າໂອກາດຕໍ່ໄປນີ້ກຽມຮອດສົງການ ອວຍພອນໃຫ້ພວກທ່ານຈົ່ງສຳເລັດໃນໜ້າທີ່ການງານ ມີຄວາມສຸກຄວາມຈະເລີນ ດີມຸກດີໃຈຫຼາຍໆ. ຖືໂອກາດນີ້ສະເໜີພິທີຕົບໝູ່ຊົມເຊີຍຕ້ອນຮັບເຄື່ອງຮັບຕ້ອນຂອງເພິ່ນຢ່າງສົມກຽດ ຂໍຊົມເຊີຍ. ຕອນທ້າຍຂໍສະແດງຄວາມອົກຂອບໃຈນຳປະທານ ແລະ ຄະນະປະທານເນາະ. ນ້ອງເປັນວັດຖຸປັດໄຈ ທີ່ວ່າເປັນໂຕະເປັນຕັ່ງເນາະ ເປັນມູນຄ່າ 1,800,000 ກີບ ແລ້ວກໍບວກໃສ່ທາງເງິນເພິ່ນທີ່ໃຫ້ທາງເດັກນ້ອຍເນາະ ທີ່ວ່ານັ້ນນະ ປະກອບວັນແມ່ຍິງ ວັນແມ່ຍິງຫັ້ນນະ 2,000,000 ກີບ ແລ້ວລວມເປັນມູນຄ່າ 3,800,000 ກີບ ທັງໝົດທັງມວນຫັ້ນນະ. ຂໍສະແດງຄວາມຂອບອົກຂອບໃຈ ທີ່ວ່າສະຫາຍ ໂອ້ ຍັງມີນ້ຳຈິດນ້ຳໃຈ ທີ່ວ່າ ໂອ້ ເອົາແຮງຜັກດັນຕ່າງໆ ທາງ FC ເນາະ ທີ່ມາຊ່ວຍເຫຼືອໃຫ້ທາງບ້ານກາງຄຳ ກໍຂໍຂອບອົກຂອບໃຈນຳສະຫາຍຫຼາຍໆ ຂໍຂອບອົກຂອບໃຈ. ແລ້ວຢາກຊີ້ແຈງນີ້ເນາະ ກ່ຽວກັບປະເດັນທີ່ວ່າອາຈານແວ່ນເຄີຍໄດ້ສະເໜີເນາະ ວ່າກ່ຽວກັບ ຍໍນີ້ມາໃສ່ນີ້ໄປ. ທ່ານຜູ້ຊົມ ອັນນີ້ຊິມອບໃຫ້ເນາະ ອັນນີ້ເປັນອັນນາຍບ້ານເນາະ ນາຍບ້ານບ້ານສັງຄຳເນາະ ນີ້ມອບໃຫ້ກະດານສາມແຜ່ນກັບໂຕະຄູ່ເນາະ ເພື່ອໃຫ້ນັກຮຽນໄດ້ຮຽນສະດວກສະບາຍເນາະ ວ່າຈະແຍກນີ້ ປ.1 ລະ ປ.1 ປ.2 ລະ ປ.2 ປ.3 ປ.3 ບໍ່ໃຫ້ປົນກັນນະ ນັກຮຽນ ເພື່ອເປັນຫຍັງທີ່ວ່າແຍກ ເວລາຄູໄປສອນນັກຮຽນຈະຫຼົງເກີບເດ້ເນາະ ວ່າເຮົາຈະເອົາກະດານສະໜອງອັນນີ້ ເພື່ອໃຫ້ສະດວກໃຫ້ນັກຮຽນເນາະ ແລ້ວກໍພິເສດອັນນີ້ແມ່ນວັນທີ 8 ເດືອນ 3 ເນາະ FC ເພິ່ນຝາກມາເນາະ ຈຳນວນ 100 ໂດລາເນາະ ໄປແຈກກໍ ຄັນແຈກຢູ່ທະນາຄານລະແມ່ນ 21,000 ແຕ່ວ່າແຈກຢູ່ນອກລະໄດ້ 20,000 ເນາະ ໄດ້ຢູ່ 2 ລ້ານ ໜຶ່ງ ສອງ ຂໍອະໄພອີກເທື່ອໜຶ່ງ ຂໍອະໄພນຳບັນດາທ່ານ 10 ລ້ານໜຶ່ງ ເອົາ ເມື່ອກີ້ນີ້ຂ້າພະເຈົ້າມີຄຳເຫັນ ແລ້ວກໍລືມປະກາດ ເຈັດ ແປດ ເກົ້າ 10 ເລີ່ມແຕ່ສະມາຊິກພັກ 2 ລ້ານ ສະມາຊິກສະຫະພັນແມ່ຍິງ ມອບໃຫ້ນາຍບ້ານເນາະ ແພດ ຊາວບ້ານ ເພື່ອໄປໝູນໃສ່ວັນທີ 8 ເດືອນ 3 ເນາະ ໃຫ້ເອົາເລີ່ມວັນທີ 8 ເດືອນ 3 ໃຫ້ມີເນາະ ມີຫຍັງຈະສະເໜີນຳ FC ບໍ່? ອັນນ່າ ຕອນນີ້ເຮົາວ່າ ໃຊ່ຕິ ລືມແລ້ວວ່າ ທີ່ວ່າທີມງານ FC ເນາະ ໄດ້ມາຊ່ວຍເຫຼືອທາງໂຮງຮຽນບ້ານກາງຄຳເນາະ ກໍຈະເປັນອັນນ່າ ຈຳນວນກະດານສາມແຜ່ນເນາະ ໂຕະຕັ່ງຄູນີ້ຈຳນວນໜຶ່ງຊຸດ ເປັນການ ກໍຂໍສະແດງຄວາມຂອບໃຈທີ່ທາງ FC ທີ່ວ່າ ໂອ້ ຍັງມີຄວາມຮັກຄວາມແພງ ຖືວ່າມາຊ່ວຍເຫຼືອທາງບ້ານທາງຊ່ອງ ທາງໂຮງຮຽນບ້ານກາງຄຳ ວ່າໂດຍສະເພາະ ກໍຂໍສະແດງຄວາມຂອບໃຈມາຍັງທີມງານ FC ທຸກໆທ່ານ ທີ່ວ່າມີນ້ຳຈິດນ້ຳໃຈ ແບ່ງເບົາໃຫ້ທາງໂຮງຮຽນຂອງບ້ານຂອງພວກຂ້າພະເຈົ້າ ຂໍສະແດງ ຖືວ່າເປັນຂອງໄກສຳລີ ທີ່ວ່າທາງພາລະການເທິງກໍຄ່ອນຂ້າງມາຍາກ ໄປຍາກ ຖືວ່າເບິ່ງບໍ່ຮອດບໍ່ເຖິງຫັ້ນນະ ຂໍສະແດງຄວາມຂອບໃຈນຳມາຍັງ FC ທີ່ວ່າມີນ້ຳຈິດນ້ຳໃຈ ທີ່ວ່າອຸປະຖຳໃຫ້ທາງອັນນ່າໂຮງຮຽນທາງບ້ານກາງຄຳຂອງພວກເຂົາເຈົ້າ ຂໍຂອບໃຈ. ມີຫຍັງອີກ? ແລະອັນນ່າ ຕໍ່ໄປເນາະ ຖ້າວ່າຂໍໃນນາມຂອງຂ້າພະເຈົ້ານີ້ ຂໍຕາງໜ້າທາງອັນນ່າ ຄະນະພັກຮາກຖານ ກຸ່ມບຸນຖິ່ນນີ້ ຖືວ່າທາງຫ້ອງການກຸ່ມນີ້ ຖືວ່າຍັງຂາດແຄນກ່ຽວກັບເລື່ອງຂອງອຸປະກອນທາງອັນນ່າ FC ຖ້າເປັນໄປໄດ້ເນາະ ໜຶ່ງຢາກຂໍເປັນອັນນ່າ ຄອມ ຄອມພິວເຕີບໍ່? ຄອມພິວເຕີທີ່ມາຮັບໃຊ້ຫ້ອງການ ທີ່ວ່າໄລຍະຜ່ານມາ ຖືວ່າຍັງມີຂໍ້ຫຍຸ້ງຍາກໃນການກອບເອກະສານຕ່າງໆ ໃນການຂີດຂຽນຕ່າງໆຫັ້ນນະ ຖືວ່າຢາກຂໍທາງເບື້ອງ FC ຂໍຄວາມຊ່ວຍເຫຼືອທາງອັນນ່າ ຫ້ອງການກຸ່ມບຸນຖິ່ນຂອງພວກເຮົາ ຖືວ່າຢາກຂໍສະເໜີນຳນັ້ນ ແລະອັນທີສອງມາ ທາງອັນນ່າບ້ານນີ້ເນາະ ຖືວ່າຢາກຂໍສະເໜີນຳທາງ FC ຕື່ມກ່ຽວກັບເລື່ອງການອັນນ່າ ຂໍອັນນ່າໂຕະຂອງປະທານບ້ານ ໂຕະແລະຕັ່ງ ຈຳນວນໜຶ່ງຊຸດ ໜຶ່ງຊຸດ ແລ້ວກໍຢາກຂໍສະເໜີອັນນ່າ ຂໍອັນນ່າຕູ້ໃສ່ເອກະສານ ເພາະອັນນ່າໜຶ່ງອັນ ສະເພາະອັນນ່າ ຍັງບໍ່ມີອັນນ່າໜຶ່ງໂຕະຂອງປະທານບ້ານເນາະ ຖືວ່າສົມກັນແນວວ່າຫັ້ນ ຖ້າເປັນໄປໄດ້ກໍຢາກຂໍໂຕະຕັ່ງອັນນ່າ ໃຫ້ພໍ່ແມ່ປະຊາຊົນມາຊຸມມາລວມມັນ ເພື່ອມັນສະດວກມັນສະບາຍຊັ້ນຊະ ຍັງບໍ່ມີໂຕະມີຕັ່ງເວົ້າໝົດຫັ້ນນະ ອັນນັ້ນອັນສອງກໍຢາກຂໍອັນນ່າຕູ້ໃສ່ເອກະສານຫັ້ນ ເພື່ອວ່າໄລຍະຜ່ານມາຖືວ່າຍັງບໍ່ມີບ່ອນມ້ຽນເອກະສານເປັນທີ່ເປັນແຫ່ງຫັ້ນນະ ເພາະວ່າຜ່ານມາມັນກໍມີການອັນນ່າ ເປັນປວກຂຶ້ນຕ່າງໆຫັ້ນນະ ເອກະສານມັນກໍສູນເສຍຫັ້ນນະ ຢາກຂໍສະເໜີນຳທາງ FC ຫາຄວາມຊ່ວຍເຫຼືອ ເບິ່ງແຍງທາງອັນນ່າ ຫ້ອງການບ້ານກາງຄຳເດ້ ມີແຕ່ຂໍສະເໜີນຳມາທາງ FC ຂໍຄວາມອັນນ່າຊ່ວຍເຫຼືອແດ່ ຂໍຂອບໃຈ. ຊົມເນາະ ຄືເພິ່ນ ປະທານບ້ານເພິ່ນສະເໜີມາເນາະ ມີສາມຂໍ້ເນາະ ໜຶ່ງແມ່ນເລື່ອງຄອມພິວເຕີເນາະ ສອງແມ່ນອັນນ່າຕູ້ໃສ່ເອກະສານ ສາມລະແມ່ນໂຕະຕັ່ງເນາະ ອັນນັ້ນເນາະ ແຕ່ວ່າຝາກເຖິງ FC ຜູ້ໃຫຍ່ໃຈບຸນເນາະ ເພິ່ນຢາກສະໜັບສະໜູນກໍສາມາດສະໜັບສະໜູນມາເນາະ ຄືເພິ່ນຝາກມານີ້ 100 ໂດລາ ກໍຮອດປະທານບ້ານເພິ່ນ 100 ໂດລາ ທ່ານຜູ້ຊົມເນາະ. ຂອບໃຈ ຂອບໃຈ. ຖືວ່າຂ້າພະເຈົ້າເປັນຂົວຕໍ່ໃຫ້ເນາະ ຝາກມາ 100 ກໍມາຮອດເຈົ້າ 100 ຝາກມາເທົ່າໃດກໍຈະແມ່ນຮອດເທົ່ານັ້ນແຫຼະເນາະ ອັນນີ້ແມ່ນ ຝາກທາງທ່ານຜູ້ຊົມເນາະ ຜູ້ໃຫຍ່ໃຈດີ ຜູ້ໃດຢາກສະໜັບສະໜູນ ກໍສະໜັບສະໜູນໄດ້ເນາະ ເນາະ. ອ້າວ ຂອບໃຈ ຂອບໃຈ. ສວຍຈົນລາວໄຫ້ ລາວໄຫ້ຫວານບໍ່ແມ່? ຫວານ. ຫວານ. ພິທີເຈົ້າກໍຈະກິນເຫຼົ້າໄຫ້ ວ່າເຫຼົ້າເຂົ້າ ທ່ານຜູ້ຊົມ ກິນເຫຼົ້າໄຫ້ ເຄີຍກິນບໍ່ເຫຼົ້າໄຫ້ອັນນີ້? ມາ ພໍດີສີ່ບົວ. ເອົານ້ຳຂຶ້ນຫູອັນນີ້ນະ. ກິນປານນີ້ເຮົາຊື້ ອັນນີ້ຊິຊື້ຈ້າ ສາມັກຄີ. ຊົມ ຫຼັງຈາກລວມແລ້ວ ບັນຍາກາດກິນເຫຼົ້າໄຫ້. ບ້ານຢູ່ບໍ່ໄຫ້ນີ້ເນາະ. ແຕ່ງກິນຫວາ? ແຕ່ງກິນເນາະ. ເປັນຫຍັງກິນເດ້? ກິນລາບປາ ແກງປາ ມີສອງຢ່າງ ຢ່າງອື່ນບໍ່ມີ. ລາບປາເນາະທ່ານຜູ້ຊົມ. ຕົວນີ້ແມ່ນລະແກງປາ. ແກງປາ ຄືເທົ່າເບິ່ງເດ້. ແກງປາ. ບຸນແມ່ຍິງເຮັດທຸກປີຫວາ ບ້ານເຮົານີ້? ກໍບໍ່ຈື່ນະ ເຂົາເຮັດທຸກປີ. ຈັດທຸກປີບໍ່ ບຸນແມ່ຍິງນະ? ເຮັດທຸກປີ ມັນມີບາງປີອະ. ບາງປີກໍເຮັດ ບາງປີກໍບໍ່ເຮັດເນາະ. ປີກາຍນີ້ ເອົາແຕ່ມີງົບປະມານເນາະ ມີເງິນລະເຮັດ ບໍ່ມີເງິນ ຂ້າພະເຈົ້າກໍຈະເອົາເງິນລວມນີ້ທ່ານຜູ້ຊົມ ເກັບນຳບ້ານເນາະ. ດຽວມາ ມາ ເອົາດີ. ທ່ານຜູ້ຊົມ ອັນດັ່ງທີ່ອັນປະທານບ້ານເພິ່ນສະເໜີມາເນາະ ຍັງຂາດໂຕະຕັ່ງ ກໍມີຄວາມຈິງເລີຍເນາະ ແຕ່ວ່າມີແຕ່ໂຕະບໍ່ມີຕັ່ງເນາະ ກິນເຂົ້າກໍຈະໄດ້ຢືນເນາະ ຄືປະທານບ້ານເພິ່ນເວົ້າແຫຼະເນາະ ວ່າຍັງຂາດໂຕະຕັ່ງ ເພິ່ນສະເໜີວ່າ ໃຜຢາກຊ່ວຍໂຕະຕັ່ງກໍສາມາດຊ່ວຍໄດ້ນະ ຍັງບໍ່ທັນມີໂຕະຕັ່ງນະ. ທ່ານຜູ້ຊົມ ອາຫານມີແກງປາ ແລະ ຊຸບຜັກໃບມັນຕົ້ນ ແລ້ວກໍແຈ່ວໜໍ່ ແລ້ວກໍໜໍ່ ທ່ານຜູ້ຊົມ ກັບເຂົ້າໜຽວ. ທ່ານຜູ້ຊົມ ບໍ່ມີຕັ່ງນັ່ງແລ້ວເນາະ ກໍເລີຍຢືນກິນເອົາຊະ. ກໍກິນ ໄດ້ກັບແລ້ວເນີ. ໂຊກດີ ອັນຂີ່ລົດ ແລ້ວກໍລົດເຍີ ລົດຈັກ ລົດອັນນັ້ນມາ ລົດຕູ້ມາ ລົດເຍີມາ ໂຊກດີເນີ. ເຈົ້າ. ເອີ ທາງນີ້ ເອົານີ້ມາຕ້ອນເນາະ ຂອບໃຈ ແລະເນາະທ່ານຜູ້ຊົມ ຍາຍເປີມ ຟັງແລ້ວເຈົ້າເຮີບ ເຈົ້າສຽງເພງເຈົ້າເຮີບ ກັບກ່ອນເນາະ ຍາຍເປີມ ໂຊກເລີຍເອີມ. ຊາວບ້ານມີຄວາມສາມັກຄີເດ້ທ່ານຜູ້ຊົມເນາະ ເຂົາເຈົ້າເອົາລະໄຫ້ມາເຮືອນ ຄົນລະໄຫ້ເນາະ ເຮືອນໜຶ່ງມີສີ່ຄົນກໍມີສີ່ໄຫ້ທ່ານຜູ້ຊົມ. ກັບກັນເດີທ່ານຜູ້ຊົມເນາະ ຂອບໃຈຫຼາຍໆທີ່ສະໜັບສະໜູນເນາະ ຊາວບ້ານເພິ່ນກໍດີໃຈແຫຼະທ່ານຜູ້ຊົມເນາະ. FC ອັນຢູ່ດີມີແຮງ ລ່ຳລວຍເນາະ ລວຍແລ້ວລວຍອີກເດີ ລວຍໆ ເຮັດທຸລະກິດກໍຄືຊື້ໄດ້ຂາຍໝານ ລ່ຳລວຍເນາະ ຈະເລີນຮຸ່ງເຮືອງເດີທຸລະກິດ ຕາມຜູ້ທີ່ວ່າຊ່ວຍເນາະ ຊາວບ້ານກາງຄ່ຳມື້ນີ້ ຂອບໃຈຫຼາຍໆ. ສ່ວນມັນຈະເປັນບ້ານສຸກເລົາເນາະ. ຜ່ານເລີຍ ນັ້ນແຫຼະ ມາຊື້ຊີມັງໄປໂຮງເຮືອນ ຊື້ຊີມັງ ເຮືອນຄົວນະ ຫ້ອງກໍໃກ້ນີ້ ມາຮອດ ມາຮອດນີ້ແລ້ວກໍແວ່ມາແວ່ ຢ່າລ້ຽງມານີ້ກັບບ້ານໄປກັນ ຄືບອກກັນ ເຄື່ອງທີ່ບອກຫາ ຂົວນ້ຳເນີນ.